ຄືອະນາຄົດເນາະ ເວົ້າເຖິງອະນາຄົດ ຖ້າວ່າມີເຮືອນຫຼັງນີ້ນີ້ ຖ້າວ່າເຈົ້າເອົາຜົວໄປແລ້ວ ເຈົ້າກໍຊິມາຢູ່ນີ້ຄືເກົ່າບໍ່? ອໍ ກະຍັງງາມແລ້ວ. ແຕ່ວ່ານີ້ແຖວອັນນີ້ຫາຜ້າເຊັດເອົານອນ ວ່າບໍ່ແລ້ວເນາະ ບັດແລ້ວ. ໂດຍ ເຫັນໜ້າກ້ອງຖີ່ໆນຳກັນຈັກໜ່ອຍເນາະ. ແມ່ນ ເພາະວ່າຢູ່ໃນຊ່ວງກຳລັງປຸກ ກຳລັງສ້າງ ກຳລັງນະ ຕິດຕາມ. ໂດຍ ຄັນຊິເວົ້າກໍກຳລັງຕົ້ມນ້ຳຢູ່ ກຳລັງເດືອດ. ໂດຍ ແມ່ນ. ເນາະ ມຸງລຽບຮ້ອຍແລ້ວເນາະ. ມື້ນີ້ນີ້ມຸງຫຼັງຄາ ກັບໃສ່ໝ່ອງປິດທວນຫັ້ນພີ່ນ້ອງເນາະ ໝ່ອງຝົນສາດເຂົ້າ ເຫຼືອແຕ່ຂອບຂ້າງ ອັນນ່າ ຄອນເນາະ ຄອນຂ້າງໜ້າພີ້. ເອົາ ຖືວ່າມາຕິດຕາມເບິ່ງນຳກັນອີກ ຊ່ວງຈະຄ່ອຍຄ່ຳລົງແລງ ມື້ທີສີ່ເນາະ ສຳລັບທາງຊ່າງ ທີມງານ ເພິ່ນໄດ້ດຳເນີນການມາປຸກສ້າງເນາະພີ່ນ້ອງເນາະ. ສູງຍາວເຂົ້າດີ ໄດ້ແບບດີຫຼໍ່ເນາະພີ່ນ້ອງເນາະ ສຳລັບທາງເຮືອນຫຼັງນີ້ເນາະພີ່ນ້ອງເນາະ. ເອົາ ກະຫັ້ນແຫຼະເນາະ ມາອັບເດດຊ່ວງຈະຄ່ອຍຄ່ຳລົງແລງ ເບິ່ງນຳກັນອີກເນາະ. ຫຼາຍຄູ່ຫຼາຍຄົນພີ່ນ້ອງອາດຈະໄດ້ຮັບໄດ້ຊົມ ອັນນ່າ ໃນຊ່ອງຂອງທາງທີມງານໄປກ່ອນໜ້າແລ້ວເນາະພີ່ນ້ອງ. ແຕ່ວ່າກະນີ້ແຫຼະພີ່ນ້ອງເນາະ ຝາກພີ່ຝາກນ້ອງມາເບິ່ງທາງນີ້ນຳແດ່ເດີພີ່ນ້ອງເນາະ. ເບິ່ງນຳກັນອີກ ປິດຈອບຊ່ວງຄ່ອຍຄ່ຳລົງແລງ ຄັນຊິເວົ້າກັນເນາະ. ມື້ທີສີ່ ຄັນຊິເວົ້າກໍຍິ່ງຢູ່ໃນຊ່ວງກຳລັງໝໍ້ຕົ້ມນ້ຳຮ້ອນ ກຳລັງເດືອດພີ່ນ້ອງເນາະ ຄັນຊິເວົ້າກະ ເພາະວ່າຢູ່ກຳລັງຕິດຕາມ ກຳລັງປຸກສ້າງນີ້ແຫຼະພີ່ນ້ອງເນາະ. ລໍເບິ່ງຄວາມສວຍຄວາມງາມ ຫຼັງຈາກ ອັນນ່າ ມັນຊິອອກມາແບບໃດນະພີ່ນ້ອງເນາະ. ອໍ ແມ່ນຫຍັງອັນນ່າ ມ້າງເລີຍ. ໂອ້ ສຸດທ້າຍກໍບໍ່ລອດເນາະ ກໍໄຜ່. ໂດຍ ໂອເຄ ເອົາເນາະ ສະບາຍດີຍາມຄ່ຳຍາມແລງພີ່ນ້ອງເອີຍ. ໂດຍ ນະ ລືມໄປໄດ້ບໍ່ເຊງກັນເນາະ. ຊ່າງເຂົາອອກເມືອແຕ່ເຫິງແລ້ວບໍ່ເນາະ? ໂດຍ ເມືອເຫິງແລ້ວ. ໂດຍ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນອີກເນາະ. ມາຕິດຕາມເບິ່ງນຳກັນອີກ ເປັນອີກຊ່ອງທາງໜຶ່ງເນາະ. ຝາກພີ່ຝາກນ້ອງຕິດຕາມ ແລ້ວກໍເຂົ້າໄປຮັບໄປຊົມ ແລ້ວກໍກົດຕິດຕາມ ກົດກະລິ່ງຕີລະຄັ້ງພີ່ນ້ອງເນາະ. ເພາະວ່າຖ້າເຮົາບໍ່ກົດ ອັນນ່າ ກົດໄລກົດແຊ ຫຼືວ່າກົດກະລິ່ງໄວ້ນີ້ ຄລິບໜ້ານີ້ມັນຈະບໍ່ແຈ້ງເຕືອນເນາະ ເພາະວ່າຢູທູບບາງເທື່ອອາດຈະບໍ່ດັນໃຫ້ແຫຼະພີ່ນ້ອງເນາະ. ແທ້ຈິງນີ້ເຮົາກໍລົງຄລິບຕະຫຼອດຢູ່ ແຕ່ວ່າຖ້າຈະທຳຕາມກົດອີ່ຫຼໍ່ນີ້ ກໍຄືຕ້ອງກົດໄລກົດແຊຕີລະຄັ້ງຫັ້ນແຫຼະພີ່ນ້ອງ ຄັນຊິເວົ້າກັນເນາະ. ແລ້ວກໍເຮົາລົງຄລິບເວລາໄລ ຄື 5 ໂມງປັບ ລົງໄປປັບນີ້ກໍ ມັນກໍຈະແຈ້ງເຕືອນ ແບບວ່າມັນຕີລະຄັ້ງແຈ້ງເຕືອນໃຫ້ເຮົາຮູ້ວ່າເຮົາຄລິບລົງນະພີ່ນ້ອງເນາະ. ເອົາ ຝາກນີ້ເດີພີ່ນ້ອງເດີເນາະ ຕິດຕາມເປັນກຳລັງໃຈອີກຄືເກົ່າຄືເດີມເນາະ. ອີກບໍ່ດົນບໍ່ນານເນາະ ເພາະວ່າງົບເຮົານີ້ ອັນນ່າ ມື້ເຊົ້ານີ້ກໍພູດຄຸຍເລື່ອງ ອັນນ່າ ໄມ້ 48 ເນາະ. ໂດຍ ໄມ້ 48 ແຕ່ວ່າກໍລົງເອີຍແລ້ວພີ່ນ້ອງເນາະ. ທາງບ່າວບຸນສາລະວັນຈະເປັນຄົນ ນະ ຮັບຜິດຊອບຕໍ່ອີກເນາະ ຈາກທາງມອບໝາຍທາງຜູ້ໃຫຍ່ໃຈບຸນ ເພາະວ່າງົບຍັງເຫຼືອຈາກທາງຫຼັງຄາລາວເວົ້ານະ ວ່າຍັງເຫຼືອຢູ່ເທົ່າໃດລະ 5 ລ້ານບໍ່ 5 ລ້ານກີບ ກໍເລີຍຈະຈັດແຈງເອົາໄມ້ 48 ກັບໄມ້ 5 ຄູນ 15 ກັບ ຄືວ່າມີລູກຕິ່ງນຳບໍ່? ໂດຍ ມີແລ້ວ ລູກຕິ່ງມາມອບເລີຍເນາະ. ໂດຍ ຈັກມັດເນາະ? ປະມານສາມມັດ. ໂອ້ ເອົ້າ ສາມມັດມັນຊິພໍຢູ່ບໍ່? ກະບໍ່ຮູ້ຄືກັນ ສາມມັດບໍ່? ປະມານສີ່ມັດພຸ້ນລະເຕັມທີ່ນີ້. ໂດຍ ກັບແມ່ມັນໂຕໜຶ່ງບໍ່? ໂດຍ ແມ່ໂຕໜຶ່ງ. ໂດຍ ເອົາ ກະຊຸດຂ້າງລ່າງບາດນີ້ພີ່ນ້ອງເນາະ ແລ້ວກະຕ້ອງມີດິນບລັອກ ໂດຍ ປູນແຮ່ຊາຍ ອັນນີ້ແຫຼະພີ່ນ້ອງເນາະ ໂຕນີ້ນຳ. ໂດຍ ເອົາ ກະຕ້ອງວ່າກັນໃຫ້ຊ່າງເພິ່ນໂຕນີ້ກ່ອນເນາະ. ໂດຍ ອັນນ່າ ຊຸດເທິງໆນີ້ ເປັນປ່ອງຢ້ຽມນີ້ມີຢູ່ເຈັດປ່ອງພີ່ນ້ອງເອີຍເນາະ ແລ້ວກະສອງທາງວົງຢືນ ອັນນ່າ ຫ້ອງນອນ ແລ້ວກະສາມນີ້ທາງປະຕູໃຫຍ່. ໂດຍ ເທົ່າກັບເຮືອນນ້ອງເພິ່ນນີ້ ລອບປິດເບິດເລີຍພີ່ນ້ອງ ແຕ່ວ່າມີປະຕູ ໂດຍ ປິດອອກປິດເຂົ້າ ສາມາດເປີດຮັບແສງອາກາດໄດ້ທຸກທິດຫົນທາງເນາະ. ໂດຍ ອັນນີ້ກໍຕາມຈຸດປະສົງຂອງທາງຜູ້ໃຫຍ່ ແລ້ວກໍ FC ຫຼາຍໆຄູ່ຫຼາຍຄົນທີ່ເພິ່ນຢາກໃຫ້ມັນເປັນແບບນີ້ເນາະ. ບາງຄົນນີ້ ບາງພີ່ນ້ອງໂທມາຫາເລີຍແຫຼະພີ່ນ້ອງ ໂທມາຫາບໍ່ເຊງວ່າ ຢາກໃຫ້ໃສ່ໜ້າຕ່າງ ໜ້າຕ່າງນະມັນຈະງາມ ແລ້ວບໍ່ໃຫ້ປິດ ມືດເບິດເລີຍແຫຼະ ເພິ່ນຢ້ານຄິດເປັນແບບນັ້ນຫັ້ນນະ. ໂດຍ ບໍ່ຊຽງກໍເລີຍບອກວ່າບໍ່ໄດ້ປິດ ກໍໃສ່ໜ້າຕ່າງໃຫ້ນ້ອງເພິ່ນເບິດເລີຍພີ່ນ້ອງເອີຍ. ໂດຍ ກະຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າລໍຕິດຕາມທາງມົງກົບນີ້ ທາງບ່າວບຸນບ້ານປ່າເນາະ ແຈ້ງມາ ດຽວຊິຮັບຜິດຊອບທາງນີ້ອີກ. ອັນນ່າ ຟັງເບິ່ງເພິ່ນຈັກຊິເດີນທາງມາມື້ໃດແລ້ວ ກະເພາະວ່າເມືອບ້ານນະພີ່ນ້ອງ ຫຼາຍມື້ແລ້ວເນາະ. ໂດຍ ທາງເຮົານີ້ພຸ້ນແຫຼະພີ່ນ້ອງ ອັບເດດເບິ່ງນຳກັນຍາວໆເນາະ ຄັນຊິເວົ້າກະອາດຈະສິ້ນເດືອນສະເທືອນໃຈພຸ້ນລະ ຈັ່ງວ່າກັນ. ໂດຍ ຊິປາຍເດືອນສະເທືອນໃຈນະ ຄັນຊິເວົ້າກະ. ໂດຍ ໂອ້ຍເນາະ ຊຸດເທິງໆ ຮຽບຮ້ອຍເນາະນ້ອງເນາະ ມື້ນີ້ເນາະ. ແມ່ນ ຮຽບຮ້ອຍແລ້ວ. ມື້ອື່ນນີ້ແມ່ນຈວດຂ້າງລ່າງພີ້ແຫຼະບາດນີ້ເນາະ. ໂດຍ ໄດ້ເລື່ອຍໄມ້ນີ້ແລ້ວ. ໂອ້ ແມ່ນເພິ່ນ ກົບໄມ້ກົບຕອກ ຢ້ານແມ່ນອັນປູແປ້ນນີ້ແຫຼະບາດນີ້ເນາະ. ໂດຍ ເອົາ ລຸ້ນນຳກັນ ເບິ່ງນຳກັນຍາວໆຊະພີ່ນ້ອງເອີຍເນາະ. ໂດຍ ວ່າຊິມີຫຍັງມາເພີ່ມເຕີມແດ່ທາງນ້ອງປັອບກະ. ໂດຍ ວ່າຊິມີຂ່າວດີມາເພີ່ມບໍ່ ຫຼືວ່າຈະຢຸດພຽງເທົ່ານີ້ບໍ່ ຫຼືວ່າຈັ່ງໃດກະ ຂຶ້ນກັບນ້ອງເພິ່ນນຳ ແລ້ວກະຂຶ້ນກັບປ້າກັບລຸງ ທາງຜູ້ໃຫຍ່ໃຈບຸນທີ່ມອງເຫັນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ກະນ້ອງເພິ່ນນີ້ຍອມຮັບຢູ່ພີ່ນ້ອງເນາະ ກໍບໍ່ໄດ້ນັ້ນແຫຼະ ບໍ່ຊຽງກໍແນະນຳຢູ່ບາງອັນໃນຫຼັງກ້ອງ ແຕ່ວ່າຄືແບບວ່າໃຫ້ນ້ອງເພິ່ນເບິ່ງຊີ້ນີ້ ນ້ອງເພິ່ນຈັດແຈງເພິ່ນເບິ່ງເອງ. ໂດຍ ເປັນຄົນແບບວ່າຢາກຮູ້ຢາກເຫັນນະ ຄັນຊິວ່າກໍດີແລ້ວເນາະ. ໂດຍ ອັນນີ້ບໍ່ຊຽງບໍ່ໄດ້ຕິນີ້ພີ່ນ້ອງ ເຮັດໄປໂລດ. ໂດຍ ໃຜຊິເວົ້າໃຜຊິວ່າ ແຕ່ວ່າເຮົາເຮັດໄປໃນທາງທີ່ດີນະ ເຮົາເຮັດໄປໂລດ ແຕ່ວ່າຂໍຢ່າງດຽວຢ່າໄປເວົ້າແນວທາງບໍ່ດີນະ. ໂດຍ ສິ່ງທີ່ເຮົາເຮັດໄປໃນເຮືອນຊານເຮົານີ້ ເຮັດໄປໂລດ. ໂດຍ ມັນເປັນຜົນດີເບິດຫັ້ນແຫຼະເນາະ ຕ່າງຫາປະສົບການ ຕ່າງແບບຫາຄວາມຮູ້ເນາະ. ໂດຍ ໂອເຄ ປະ ດຽວໄດ້ຊິໄດ້ຍ່າງມາ ມື້ເຊົ້ານີ້ກໍບໍ່ໄດ້ຂຶ້ນໄປ ດຽວມື້ນີ້ຊິໄດ້ພາພີ່ພານ້ອງຍ່າງເລາະຂຶ້ນໄປ ພີ່ນ້ອງວ່າມັນຊິຈັກກ້າວແລ້ວກໍຈັກໂຍກ ໄປພີ່ນ້ອງເອີຍເນາະ. ດຽວເບິ່ງອັນນີ້ກ່ອນ ກໍໄຜ່ນີ້ກ່ອນ ມີຢູ່ບໍ່ຍອດນະ? ເອົາໄປແກງເບິດແລ້ວ. ໂອ້ຍເນາະ. ໂດຍ ຊິຫຼາຍເລີຍຂ້ອຍ ມັນບໍ່ນັ້ນນະບໍ່ ບາດນີ້ຄັນຕັດແລ້ວເນາະ. ກະມີຢູ່ ຊິອອກຢູ່ເດ້ ຍັງລຳ ມັນຍັງບໍ່ຕາຍເດ້. ບໍ່ ເຮົາຕັດແລ້ວຮຽບຮ້ອຍແລ້ວບາດນີ້ເນາະ. ໂດຍ ແຕ່ວ່າມັນກໍມີປົ່ງຂຶ້ນມາຢູ່ເນາະ. ໂດຍ ປົ່ງຂຶ້ນມາ ຄັນປົ່ງຢູ່ເບື້ອງຫັ້ນ ເຮົາກໍຊິຈົ່ງນຳແດ່ໜ້ອຍໜຶ່ງ ພໍດີ ພໍໄດ້ກິນເນາະ ປະມານສາມສີ່ກໍກໍໄດ້ ແລ້ວກໍຄັນຢາກໄດ້ກໍໄຜ່ນີ້ກໍຊິໄປຂຸດໄປເອົາບ່ອນໃໝ່ອີກ. ອັນນີ້ຄືແບບວ່າເພິ່ນໃຫ້ຕັດເອົາເລີຍບໍ່? ໂດຍ ໂອ້ ເພາະມັນຕິດເດ້ເນາະ. ແມ່ນ ໂດຍ ເຮົາຕິດອັນນັ້ນກໍມ້າງເອົາລຳມັນມາໄວ້ເຮັດຮາວຕາກເສື້ອຜ້າໜ້າແພ. ແມ່ນ ຫຼືວ່າໄວ້ຫຍັງຕ່າງໆຫັ້ນແຫຼະເນາະ. ໂດຍ ເກັບໄວ້. ໂອ້ ເນາະ ບໍ່ຕີງເລີຍແຫຼະນີ້ ໃຫຍ່ອຶມທຶມເລີຍພີ່ນ້ອງເອີຍ. ໂດຍ ຄັນວ່າເຮັດຫ້ອງຄົວຫ້ອງນ້ຳ ຫຼືວ່າຕໍ່ກະເທີບມານີ້ ຍິ່ງໃຫຍ່ດັງໃນເຮືອນຫຼັງນີ້ນີ້. ແມ່ນ ຕໍ່ກະເທີບອອກມາແບບຄືເຮືອນນ້ອງອອນນີ້. ໂດຍ ຍິງອອກມາສາມເສົາໄປຊິ ຂ້າງລ່າງນີ້. ເນາະ ຄັນມີ ປາດໂທ້ ໃຫຍ່ແບບຄຸມເລີຍແຫຼະ. ໂດຍ ຄັນມີເຮົາ ຂໍໃຫ້ເຮົາມີເງິນກ່ອນ. ສຸດຍອດເລີຍແຫຼະບາດນີ້ ຊິຕໍ່ອີກສາມອັນ ຄັນເຮົາມີເງິນ. ເນາະ ພີ່ນ້ອງເອີຍ. ໂດຍ ເອົາຊະ ດຽວຄິດຊົ່ວພໍດີພີ່ນ້ອງ ຈັກຊິຖາມເລື່ອງຫຍັງກໍໄດ້ ເອົາ ຖາມເພື່ອຄວາມຮູ້ນຳກັນເນາະ ຄັນຊິເວົ້າກະ. ໂດຍ ອັນນ່າ ທາງນ້ອງປັອບພີ່ນ້ອງເນາະ ເພາະວ່າບາງເທື່ອບາງທີນີ້ຍັງບໍ່ມີທີມງານໄປຖາມຈັກຄົນຫຼອກ. ໂດຍ ມີບໍ່ຊຽງແຫຼະຊິຖາມ. ໂດຍ ກໍບໍ່ແນ່ເດ້ພີ່ນ້ອງເນາະ. ໂດຍ ອັນນີ້ຊອດເມື່ອພໍດີ ແບບວ່າຖ້າຄືອະນາຄົດເນາະ ເວົ້າເຖິງອະນາຄົດ ຖ້າວ່າມີເຮືອນຫຼັງນີ້ນີ້ ຖ້າວ່າເຈົ້າເອົາຜົວໄປແລ້ວ ເຈົ້າກໍຊິມາຢູ່ນີ້ຄືເກົ່າບໍ່? ອໍ ກະຍັງບໍ່ຮູ້ຄືກັນ ຄັນເຮົາເອົາຜົວກະ ຄັນເຂົາເຈົ້າແຕ່ງແມ່ນບໍ່ ບາງເທື່ອເຮົາກໍບໍ່ໄດ້ຢູ່ ແຕ່ກະບໍ່ຮູ້ຄືກັນ ເພາະວ່າຍັງບໍ່ມີໃຜ ກະວ່າຢູ່ນີ້ແຫຼະ. ບໍ່ຕ້ອງເວົ້າແບບວ່າເວົ້າແທ້ໆເດີ ຖ້າສົມມຸດ ແມ່ນ ຄືເອົາຜົວແລ້ວນີ້ ເຈົ້າຊິໄປຢູ່ບ້ານຜົວບໍ່ ຫຼືວ່າຊິຢູ່ນີ້ຫັ້ນນະ? ເອົາຜົວຫັ້ນກະຕ້ອງໄປຢູ່ບ້ານຜົວ. ຄັນຜົວບໍ່ມີກະມາຢູ່ບ້ານເຮົາກະໄດ້. ໄດ້ຄືກັນບໍ່? ໄດ້. ໂອ້ ຖ້າວ່າເອົາຜົວມາຢູ່ພີ້ກະແມ່ນລ້ຽງຜົວເນາະ. ໂດຍ ເອົາ ບໍ່ ອ້າຍຖາມເບິ່ງນະ ເພາະວ່າແຕ່ລະເຄສອ້າຍກໍຕ້ອງຖາມເພື່ອຄວາມອັນນີ້ຊື່ໆ. ແມ່ນ. ເພາະວ່າຢູ່ລາວເທິງພີ້ເຂົາເຈົ້ານີ້ມີສ່ວນຫຼາຍນີ້ ແມ່ນ ເອົາຜົວເອົາເມຍນີ້ ທາງຝ່າຍຜູ້ຍິງນີ້ຊິໄປຢູ່ເຮືອນຜົວເນາະ. ແມ່ນ ໂດຍ ແລ້ວບັດນີ້ອະນາຄົດນີ້ ສົມມຸດນີ້ເຈົ້າບໍ່ຢູ່ນີ້ ເຈົ້າກະໄປຢູ່ບ້ານຜົວ ແລ້ວບັດນີ້ເຮືອນຫຼັງນີ້ນີ້ ເຈົ້າກະຊິໃຫ້ໃຜສະຢູ່ບັດນີ້ເນາະ? ກະຄືຊິມີແຕ່ນ້ອງຊາຍ ແລ້ວກະທັງແມ່ ແຕ່ວ່ານ້ອງກະເປັນນ້ອງຜູ້ນ້ອງຫຼ້າແລ້ວ. ເພາະວ່າເພິ່ນຊິເປັນຄົນຢູ່ນຳແມ່ເດ້ ເພາະວ່າເຫດເຮົາຊິເປັນແບບນີ້ ແຕ່ວ່າຄັນເຮົາຫັ້ນບໍ່ຢູ່ນຳຜົວ ເຮົາກໍມາຢູ່ເຮືອນເຮົາໄດ້. ແຕ່ວ່າເຈົ້າຄິດຄືອະນາຄົດ ຖ້າວ່າເອົາຜົວແລ້ວນີ້ ຊິເອົາຜົວມາຢູ່ພີ້ບໍ່ ຫຼືວ່າຊິໄປຢູ່ນຳຜົວ? ກະຄັນຜົວເຮົາຮັ່ງມີ ເຮົາກະໄປຢູ່ນຳເພິ່ນ ຄັນບໍ່ມີກະຢູ່ເຮືອນເຮົາເອງ. ເອົາແບບມັນເວົ້າແບບຊີ້ແຫຼະເນາະ. ໂດຍ. ແຕ່ວ່າຖ້າແບບຜົວຄົນລວຍ ຫຼືວ່າພໍຢູ່ພໍກິນນີ້ ເຈົ້າກໍຕ້ອງໄປຢູ່ນຳຜົວ. ໂດຍ. ເອົາເຮືອນຫຼັງນີ້ກໍມອບໃຫ້ທາງນ້ອງ ຜູ້ທີ່ລູກຫຼານ ຫຼືວ່າຜູ້ຢູ່ດູແລທາງແມ່ເລີຍ. ໂດຍ. ໂອ້. ຖ້າແບບທາງນ້ອງບໍ່ດູແລ ເຮົາກໍສາມາດເອົາຄືນໄດ້. ອັນນີ້ກໍຖາມກັນກ່ອນພີ່ນ້ອງເນາະ ເພາະວ່າ ໂດຍ. ວ່າຫຼາຍຄູ່ຫຼາຍຄົນ ພີ່ນ້ອງ FC ອັນຍັງບໍ່ທັນໄດ້ຄິດເຫັນໃນສ່ວນນີ້ກະ. ໂດຍ. ເພາະວ່າຈັ່ງໃດກະຢູ່ພີ້ເນາະ. ໂດຍ. ເຂົາເຈົ້ານີ້ເອົາຜົວກໍຕ້ອງໄປຢູ່ບ້ານຜົວຢູ່ແລ້ວພີ່ນ້ອງ. ແມ່ນ. ນອກຈາກໄປຢູ່ບ້ານຜົວແລ້ວ ບໍ່ຖືກກັນກັບແມ່ຍ່າ. ໂດຍ. ຫຼືວ່າບໍ່ຖືກກັນກັບພໍ່ປູ່ ຫຼືວ່າທາງຄອບຄົວທາງຜົວ. ແມ່ນ. ໂດຍ. ແລ້ວເຮົາກະມາຢູ່ພີ້ເນາະ. ໂດຍ. ມາຢູ່ພີ້ແລ້ວກະ ຖ້າວ່າຜົວບໍ່ມານຳກະຈຳເປັນແລ້ວບັດນີ້ເນາະ. ໂດຍ. ມັນກະ ກະຄັນເຂົາເຈົ້າມາຢູ່ນຳ ເຮົາກະເມືອຢູ່ເຮືອນເຮົາເອງ. ກະຄືຊິແບບວ່າບໍ່ໄດ້ຢູ່ນຳກັນເລີຍ. ກະຊິປະມານນີ້ເນາະ. ໂດຍ. ເພາະວ່າກະເຫັນຕົວຢ່າງກະຄືເຄສຂອງທາງນ້ອງຄຳດີນະພີ່ນ້ອງ ອ້າຍກົກລາວທີ່ວ່າ ອ້າຍລາວເອົາເມຍຢູ່ບ້ານຫົວລົວນີ້ໃນຕອນນີ້ນະ. ໂດຍ. ຕອນນີ້ນະ ເພາະວ່າຢູ່ເຮືອນທາງພໍ່ປູ່ແມ່ຍ່າກະເຂົາເຈົ້າບໍ່ໃຫ້ຢູ່ນະ ແບບວ່າ ໂດຍ. ມີແຕ່ລາວກໍມາປຸກກະຕູບຢູ່ວ່າຕອນນັ້ນ ດຽວນີ້ນະ ໂດຍ ພີ່ນ້ອງ ແຕ່ວ່າທາງ ຈັ່ງໃດໆລະພີ່ນ້ອງ ຕາມທາງອັນພໍ່ລາວເລົ່າໃຫ້ຟັງ ມື້ນັ້ນ ໂດຍ ກະຟ້າຝົນຕົກ ລາວກະ ລູກໃພ້ລາວກະມາຢູ່ພີ້ຢູ່. ໂດຍ. ເພາະວ່າເປັນນຳລູກແດ່ ລູກທັງຜູ້ຍິງແດ່ ຫຼືວ່າທັງຜູ້ຊາຍເນາະ ຄັນຊິວ່າຢູ່ ໂດຍ ແລ້ວມັນຄ້າຍໆວ່າເຮົາຢູ່ກັບຄອບຄົວໃຫຍ່ແລ້ວ ເຮົາໄດ້ມີລູກແລ້ວ ບັດນີ້ເພິ່ນກໍອາດຈະບໍ່ມັກເຮົາເນາະ ບາງຄົນ ໂດຍ ຢູ່ກັບພໍ່ແມ່ຈັ່ງຊີ້ນະ ກັບປູ່ຍ່າ ໂດຍ ຕາຍາຍຈັ່ງຊີ້ ມັນກໍເວົ້າຍາກ. ໂດຍ. ໂອ້ ຊັ້ນເນາະ ເຮືອນຫຼັງບັກງາມນີ້ ຖ້າວ່າອະນາຄົດນີ້ໄດ້ຜົວນີ້ ໄປຢູ່ນຳຜົວນີ້ກໍ ໂອ້ ລູກຊາຍຫຼ້າເດ້ນີ້ເນາະ. ໂດຍ. ໂອ້. ແຕ່ຄືຊິບໍ່ໄດ້ເອົາດອກ ເຮືອນກະວ່າງາມໆຢູ່ກ່ອນເນາະ. ມັນກໍບໍ່ແນ່ແຫຼະເນາະ ຢູ່ໄປຢູ່ໄປ ພໍເຖົ້າໄປກໍ ເຈົ້າກໍຢາກສ້າງຄອບຄົວຫັ້ນແຫຼະເນາະ. ໂດຍ. ກໍຢາກມີລູກມີຫຍັງແຫຼະ ພໍໄດ້ອັນນີ້ ກໍມາຢູ່ນຳເຮົາໄດ້. ຄັນເຮົາມີເງິນລະ ຄັນເຮົາມີເງິນອີກແມ່ນບໍ່ ເຮົາກໍເຮັດເຮືອນຕ່າງຫາກ ເອົາໄວ້ໃຫ້ແມ່ກໍດີ. ແບບເຮົາກໍມີເງິນເດ້ ຄັນເຮົາມີຜົວຂຶ້ນມານະ. ຄັນເຮົາບໍ່ມີເງິນ ເຮົາກໍຢູ່ນີ້ແລ້ວ ບໍ່ໄປໃສດອກ. ໂດຍ ໂດຍ. ເອົາ ກະນີ້ແຫຼະພີ່ນ້ອງເອີຍ ຖາມເບິ່ງນຳກັນເນາະ. ໂດຍ. ຖາມເບິ່ງ ພູດຄຸຍນຳກັນ ເພາະວ່າບາງເທື່ອຜູ້ຊົມຜູ້ຊ່ອຍກະອັນນີ້ຫັ້ນນະພີ່ນ້ອງເນາະ. ໂດຍ. ໂອເຄ ໂອເຄ ກໍຈັ່ງວ່າ ຈັ່ງຄຸຍນຳກັນ ແຕ່ເນາະ ຕອນນີ້ນັ້ນ ຂໍໃຫ້ມີເຮືອນຢູ່ກ່ອນເນາະ. ແມ່ນ. ຢູ່ໃຫ້ ຢູ່ກ່ອນ ຍັງບໍ່ຢາກໄປໃສ ມີເຮືອນບັກງາມໆ. ໄປຢູ່ເຮືອນຜົວໂລດ ຫຼັງແບບຮ້າງໆ ໂອ້ຍ ພໍແຮງເດ້ເນາະ. ໂດຍ. ຄິດຮອດເຮືອນເຈົ້າຂອງແຫຼະເນາະ. ກໍມາຢູ່ເຮືອນເຮົາເອງ. ໂອເຄເນາະ ເອົາ ໂດຍ ປະມານນີ້ພີ່ນ້ອງເອີຍ ພູດຄຸຍນຳກັນເລັກໆນ້ອຍໆເນາະ. ອັນນີ້ເຮົາກໍຖາມ ໂດຍ ພູດຄຸຍນຳກັນຢູ່ແລ້ວພີ່ນ້ອງ ເພາະວ່າຄືເຮືອນຫຼັງນີ້ກໍທາງຜູ້ໃຫຍ່ FC ຫຼາຍໆຄູ່ຫຼາຍຄົນກໍມອບກຳມະສິດໃຫ້ທາງຜູ້ນີ້ຢູ່ແລ້ວນະພີ່ນ້ອງເນາະ. ໂດຍ. ມັນກໍ ເຮົາກໍຕ້ອງເປັນຕ້ອງຖາມເນາະ. ໂດຍ. ເພາະວ່າຮີດລາວປະເພດ ຮີດຄອງປະເພນີນີ້ບໍ່ຄືກັນ. ແມ່ນ. ບ້ານບໍ່ຊຽງນີ້ຈະໄປຢູ່ເຮືອນເມຍເດ້. ໂດຍ. ເອົາເມຍນີ້ຄືໄປຢູ່ເຮືອນເມຍ ໄປຢູ່ເຮືອນເມຍແລ້ວ ຖ້າວ່າຫາເງິນໄດ້ແລ້ວກໍຕ້ອງແຍກອອກເປັນຄອບຄົວ. ໂດຍ. ແຕ່ອັນນີ້ໄປຢູ່ເຮືອນຜົວນະ ມັນກັບກັນເນາະ. ແມ່ນ. ຄັນເຮົາຫາເງິນໄດ້ກໍແຍກຄືກັນ. ແຕ່ຄັນເຮົາບໍ່ມີແມ່ນບໍ່ ແລ້ວແບບວ່າສ່ວນຫຼາຍຫັ້ນກະ ເຫັນສະໄໝແບບດຽວນີ້ຫັ້ນກະສ່ວນຫຼາຍກະເຂົາເຈົ້າແບບທັງຜົວກະມາຢູ່ເຮືອນເມຍກະຫຼາຍ. ເພາະວ່າສ່ວນຫຼາຍລະບໍ່ຖືກນຳແມ່ຍ່າ ບາງເທື່ອກະ ຜິດກັນເນາະ. ແມ່ນ ແລ້ວບາງເທື່ອກະ ມັນກະຫຼາຍເລື່ອງຫຼາຍຢ່າງຫັ້ນແຫຼະ ບາງໝູ່ບ້ານກະດິນດອນຕອນຫຍ້າບໍ່ມີ ກະກັບມາຢູ່ເຮືອນເຈົ້າຂອງເອງ ພໍໄດ້ມີເຮັດ ມີວຽກເຮັດ. ໂດຍ ເອົ້າ ດີແລ້ວເນາະ. ໂດຍ. ປ້າ ບັດນີ້ເຮົາຍ່າງຂຶ້ນໄປເບິ່ງເທິງກ່ອນ ພີ່ນ້ອງ ຣີວິວທາງເທິງກ່ອນ ດຽວພາພີ່ພານ້ອງຍ່າງຂຶ້ນໄປກ່ອນເນາະ ເພາະວ່າມັນສູງແຮງ ພີ່ນ້ອງເອີຍ. ໂອເຄ ໄປ ດຽວຈັ່ງອັນປະມີດໄວ້ກ່ອນກໍໄດ້ເນາະ ຍ່າງເລາະເບິ່ງກ່ອນ. ກົດດີໆເນາະ ເຕັມທີ່ບໍ່ເກີນ 10 ມື້ເນາະ. ແມ່ນ. 10 ມື້ນີ້ຢ້ານແລ້ວຢູ່ ພີ່ນ້ອງ. ຄືຊິໝົດອາທິດນີ້ບໍ່ຈັກເນາະ. ມື້ອື່ນກໍເບິດແລ້ວເລື່ອຍໄມ້ນີ້. ໂອ້ ໜ້າງານມັນໄວຂະໜາດນີ້ແຫຼະ ປ້າ ບໍ່ເກີນອັນນີ້ຫຼອກ. ຮຶບ ຍັງນະ. ໂອ້ ບໍ່ເພິ່ງ ເພິ່ງມັນເຄີຍລ່າ. ສຽງຫຍັງຢູ່ຫຼັງແທ້ລົດກະ. ໂອ້ຍ ຄັນຊິເວົ້າແລ້ວກະລົດແລ້ວນີ້ສ້ອມແລ້ວສ້ອມຈົນວ່າປລີປີປ້ອຍໄດ້ພີ່ນ້ອງ ເຫັນສ້ອມເລີຍ. ໂອ້ຍ ໄດ້ແລ້ວບໍ່ເຈີ ເນາະ. ສະບາຍດີເຈົ້າ. ໂອ້ຍ ຄັນວ່າຖືກເລກແນ່ກະຊິເອົາຄັນໃໝ່ຊະເນາະ. ໂອ້ຍເນາະ ວາສະໜາເພິ່ນພໍໄດ້ສ່ຳນີ້ບໍ່ຊຽງເອີຍ. ໄດ້ເວັບຄືໝູ່ຄູ່ຍັງວ່າພໍໄດ້ແລ່ນງານເນາະ. ໂດຍ. ນີ້ລົດ ມາກໍເກືອບຊິບໍ່ຮອດແລ້ວນີ້ ສ້ອມຕະຫຼອດໄດ້ ເຫັນລາວສ້ອມເບິດ ໂສ້ກໍຂາດເບິດ ນັ້ນກໍປ່ຽນ ແປງມາຄືນໜຶ່ງ ຂີ່ມາ 3 ຊົ່ວໂມງ ນັອກອີກ ເດ້ ໂອ້ຍເນາະ ແຕ່ເອົາຂາຍກໍບໍ່ມີຄົນຊື້ຊ້ຳປະລຸງເອີຍ. ໂອ້ຍ ບ່າວເພິ່ງ ເນາະ. ໂດຍ. ເຊັດໂຕນີ້ບໍ່? ໂດຍ ແມ່ນແລ້ວນ້ອງເອີຍ ວ່າງຢູ່ນະ. ເນາະ ເອົາ ແລະພີ່ນ້ອງເນາະ ຈັ່ງວ່າກັນ ໄປ ດຽວຂຶ້ນໄປເທິງກ່ອນເດີ ເພິ່ງເດີ. ຮຶບ ອຶບ ອຶບ ໂອ້ ຢູ່ເທິງພີ້ນີ້ ລຸກຕອກລຸກຕິ່ງ. ທາງນ້ອງງອຍຫັ້ນເລີຍບໍ່ນະ? ໂອ້ ໂດຍ ເນາະ ລືມເບິ່ງ ທາງນີ້ກໍ ເນາະ ສູງແຮງອີ່ຫຼີ. ເປັນຈັ່ງໃດ ເຂົ້າໄມ້ຝາເຊື້ອລາງາມຢູ່ບໍ່? ຄັກຢູ່ບໍ່? ງາມ ງາມ. ງາມແລ້ວ. ແຕ່ວ່ານີ້ແຖວອັນນີ້ຫາຜ້າເຊັດເອົານອນ ບັດບໍ່ແລ້ວເນາະ ບັດແລ້ວ. ໂດຍ. ເຮົາຫາຜ້າມາເຊັດແລ້ວກະອອກ. ໂອ້ ເນາະ ສູງ. ນີ້ລະ ນີ້ໃຊ້ໜ້າຕ່າງເປີດອອກໄປ. ແມ່ນ. ນີ້ກໍປະຕູໃຫຍ່ ບ່ອນ ໜ້າຕ່າງເປີດອອກ ພີ່ນ້ອງ ໂລ່ງເບິດເລີຍ. ປະຕູແບບກວ້າງຈັ່ງຊີ້ ອັນໜຶ່ງ 70 ບໍ່? 80. 80 ຫັ້ນ ທາງຊ່າງເພິ່ນບອກຊິກວ້າງໂພດ. 70 ຊັ້ນນະ. ໂດຍ. ມັນມີ 70 ກັບ 80. ແມ່ນ ໜ້ານະ 70 ກວ້າງຫັ້ນນະ ແລ້ວກໍຍາວຫັ້ນປະມານແມັດ 9 ກໍໄດ້. ແມັດ 80 ພໍດີ. ແມ່ນ ແລ້ວກໍສອງອັນເດ ພໍດີ ບໍ່ຮູ້ຄືກັນ 7 7 ເທົ່າໃດ? 7 ກໍ 140. 7 7. ໜ້າ ເອົາງ່າຍໆຊະ ໜ້າ 70 ຫັ້ນແຫຼະ ພໍດີ. ໂດຍ. ໜ້າຕໍ່ບານໜຶ່ງ 70. ໂດຍ ແມ່ນ. ແລ້ວກະຄວາມສູງນະ 180. ໂດຍ. ມັນຊິມີສອງໃບ ແລ້ວມັນມີສອງເກດ ເກດໜຶ່ງນະໜ້າ 80 ແຕ່ວ່າມັນໃຫຍ່. ໂດຍ. ປະມານນີ້ນະ. ໂດຍ. ຖ້າວ່າເຮົາເອົາໜ້າ 70 ກໍພໍດີຊັ້ນ ງາມແຫຼະ. ໂດຍ. ໂອ້ ເນາະ ຮຽບຮ້ອຍເນາະ ຫຼັງຄານີ້. ແມ່ນ. ອັນນີ້ຂອບຂ້າງເນາະ. ໂດຍ. ນີ້ຂອບຂ້າງ ມື້ອື່ນນີ້ຢ້ານລາວອັນເຂົ້າອັນນີ້ຢູ່ນີ້ເນາະ ຢ້ານປູພື້ນຢູ່ເນາະ. ແມ່ນ ໂດຍ. ເພາະວ່າຖ້າບໍ່ປູພື້ນນີ້ມັນຢາກຍ່າງຍາກເດ້ພີ່ນ້ອງ. ແມ່ນ ໂດຍ. ປູພື້ນ ກະປູແລ້ວ ເຂົາເຈົ້າວ່າຊິວັດໃຫ້ສ່ຳກັນພ້ອມ ເພາະວ່າຢ້ານໂຕໜຶ່ງສູງ ໂຕໜຶ່ງຕ່ຳ ໂຕນີ້ນະ. ແນວແຫຼະເນາະ ມັນກໍດີແລ້ວ ເຂົາເຈົ້າຜ່ານປະສົບການມາຫຼາຍເນາະ ຊ່າງ. ໂດຍ. ບໍ່ຍາກດອກພີ່ນ້ອງເອີຍ. ວ່າໄດ້ຍິນທາງອ້າຍເພິ່ນບອກມື້ເຊົ້ານີ້ເດ້. ແບບໃດ? ທາງພໍ່ຊ່າງເພິ່ນບອກວ່າຢ້ານສູງກັບໂຕສູງກັບໂຕສັ້ນຫັ້ນນະ ຢ້ານບໍ່ສ່ຳກັນ ແລ້ວກໍ ໄມ້ມັນກະໂປດກະເປດ. ແມ່ນ. ມັນສູງ ມັນຕ່ຳ. ເລື່ອຍໃຫ້ສ່ຳກັນກ່ອນ. ເນາະ ເອົາ ຊ່ວງນີ້ກະຢາກເຫັນໜ້າກ້ອງຖີ່ໆນຳກັນຈັກໜ່ອຍເນາະ. ແມ່ນ ເພາະວ່າຢູ່ໃນຊ່ວງກຳລັງປຸກ ກຳລັງສ້າງ ກຳລັງນະ ຕິດຕາມ. ໂດຍ. ຄັນຊິເວົ້າກໍກຳລັງຕົ້ມນ້ຳຢູ່ ກຳລັງເລືອດ. ໂດຍ ແມ່ນ. ກຳລັງເລືອດ ກຳລັງແບບວ່າ ອັນນີ້ນະ ຖ້າມັນເຢັນໄປແລ້ວກໍຊິ ຄືເວົ້າຫັ້ນແຫຼະເນາະ. ໂດຍ. ອັນນະ ຂຶ້ນກັບໜ້າວຽກງານນະ ພີ່ນ້ອງ ຄັນຊິເວົ້າ. ໂດຍ. ເຕັມທີ່ປະມານ 10 ມື້ເນາະ. ໂດຍ. ຕີໄປເລີຍຊະ ປະມານ 10 ມື້ 10 ມື້ກໍໜ້າຈະແລ້ວ. ມື້ນີ້ຫຼັງຄານີ້ມື້ໜຶ່ງ ມື້ອື່ນກໍປູແປນ ອີກສອງສາມມື້ກໍ ໂອ້ຍ ໄວ. ມື້ອື່ນນີ້ກໍຢ້ານເຂົ້າເຊັນຂ້າງນີ້ນີ້. ແມ່ນ ໂດຍ. ແລ້ວກໍແມ່ນວ່າວົງກົບມາ ຫຼືວ່າປູແປ້ນເນາະ. ເອົາ. ໂດຍ. ເອົາລະເນາະ. ໄວຂະໜາດ. ກັນໄດ້ດີແລ້ວເນາະ ໜຶ່ງມາມັນສູງຫັ້ນແຫຼະ. ໂດຍ. ໂອ້ຍເນາະ ເອົາ ຫັ້ນແຫຼະເນາະ ອະນາຄົດກະໄດ້ເຮືອນງາມກະໄປຢູ່ນຳຜົວຄືເກົ່າ. ໄປບໍ່? ໄປບໍ່? ໄປຄືເກົ່າແລ້ວຢູ່ພີ້ເນາະ. ໂດຍ. ລາວກໍໄປຄືເກົ່າແລ້ວເບາະ ບໍ່ຄືຢູ່ບ້ານເຮົາເດ້ ຢູ່ບ້ານເຮົານີ້ໄປຢູ່ນຳເມຍແລ້ວເບາະ. ຫຼາຍເນາະ. ສ່ວນຫຼາຍຢູ່ພີ້ນີ້ ພຸ້ນລະ ເທົ່າໄປຮູ້ວ່າ ໂອ້ຍ ບໍ່ໄຫວແລ້ວ ຈຶ່ງຫອບມາພີ້. ແມ່ນ. ປະມານນີ້ນະ ແບບທົດລອງຊີວິດຕົວເອງ ໄປຢູ່ນຳຜົວນະ ປະມານນັ້ນ. ໂອ້ ເຮັດໃຫ້ເຂົາຕີ ເຂົາກໍຕີແຫຼະເນາະ ເມຍ. ໂອ້ ໄປຖຽງເຂົາເລີຍ ເມຍນີ້ ມັນຄືຖຽງນາເດ້ ເຂົາເຮັດນະ. ປາດໂທ້ ກໍບໍ່ໄດ້ນຳນັ້ນນຳເຈົ້າເດີ ມີແຕ່ໂດຍ ໂດຍຂະນ້ອຍຢ່າງດຽວໄດ໋. ເຈົ້າ ເຈົ້າ ເຈົ້າລະເຈົ້າ. ໂດຍ. ເນາະ ເອົາ ຫັ້ນແຫຼະເນາະ ມີແຕ່ວ່າປະມານນີ້ຊະພີ່ນ້ອງເອີຍ. ເຫັນ ຄືວ່າມື້ນີ້ຫຼັງຄາຮຽບຮ້ອຍ ມື້ອື່ນມາຕິດຕາມນຳກັນເນາະ ວ່າຊິເປັນແປ້ນບໍ່ ຫຼືວ່າຊິເປັນເຂົ້າຕົງໂຕນີ້. ໂດຍ. ຕິດຕາມເບິ່ງ ດຽວມື້ອື່ນເຊົ້າ ດຽວມາຕິດຕາມເບິ່ງນຳກັນອີກເນາະ. ໂດຍ. ຈັ່ງວ່າກັນພີ່ນ້ອງ ມີຫຍັງເພີ່ມເຕີມກໍຈັ່ງວ່າຈັ່ງຄຸຍນຳກັນ. ອັນນ່າ ງົບໄມ້ສິແປດນີ້ ທາງວ່າບຸນສາລະວັນຊິສັ່ງມາມື້ອື່ນ. ໂດຍ. ນຳບໍ່ຊຽງກະເຫຼືອຢູ່ 3 ລ້ານກີບ ເຫຼືອຈາກ ໂດຍ ທີ່ວ່າເອົາໄວ້ໃຫ້ຊ່າງ. ໂດຍ. 26 ລ້ານ ເຫຼືອຫັ້ນ 3 ລ້ານກີບ ກໍຈະເກັບໄວ້. ໂດຍ. ໄວ້ສຳລອງໄມ້ຟາເຊລາຫັ້ນແຫຼະ. ໂດຍ. ວ່າບໍ່ຊຽງເບິ່ງແລ້ວນີ້ຢ້ານບໍ່ພໍໄດ໋ ມັນໄດ້ໃຊ້ຫຼາຍ. ໂດຍ. ກັບຊິໃສ່ໂຕນີ້ປິດນຳນີ້ແດ່ນະ. ແມ່ນ ໂດຍ. ເນາະ. ອັນນີ້ຢູ່ເທິງກັບແຖວນີ້ກໍຊິກັບແລ້ວເດ້. ນັ້ນແຫຼະ ຫຍັງວະ. ໂດຍ. ມື້ນີ້ເບິດໄປນັ້ນສີ່ແລ້ວບໍ່? ໂດຍ. ອໍ 20 ແຜ່ນເນາະ. ໂດຍ. ລົດໄປກໍເຫຼືອ 20 40 ເຫຼືອຢູ່ 130 ເນາະ ເພາະວ່າເຮົາສັ່ງມາ 150 ແຜ່ນ. ໂດຍ. ໂອເຄຊະນ້ອງເດີ. ເອົາ ໂດຍ. ຕາມນັ້ນແຫຼະເນາະ ເພາະວ່າທີມງານເພິ່ນກໍຊິລໍຖາມພູດຄຸຍ ຖ້າມີຫຍັງເພີ່ມເຕີມເນາະ. ໂດຍ. ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ ແລະ ທາງ FC ທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂອເຄ ແຫຼະເນາະ ນ້ອງເພິ່ນກໍຊົງຊິເມື່ອຍເບິດມື້ຢູ່ດອກ ພີ່ນ້ອງເບິ່ງແຫຼະເນາະ ເພາະວ່າ ບໍ່ເມື່ອຍ. ບໍ່ໄດ້ເມື່ອຍບໍ່? ໂດຍ. ເຫັນທີມງານດີໃຈ ເພາະວ່າເຂົາມາເບິ່ງແທນເຮົາເດ້. ຢ້ານວ່າ ໂອ້ຍ ເຂົ້າມາລຸແທ້ເມື່ອຍແທ້ເດ້. ໂອ້ຍ ບໍ່ແນ່ໄດ໋ເນາະ ເມື່ອຍເດ້ນຳທີມງານນີ້ ເຮັດໜ້າຕະຫຼອດແທ້ ຊິວ່າອີກເດ້. ແຮງດີໃຈ ເວລາທີມງານບໍ່ມານີ້ກະເຫງົາຫງອຍແລ້ວ. ອັນນີ້ລະດີໃຈ ເພາະວ່າເຫັນທາງທີມງານມາ. ດຽວວ່າເຫັນທີມງານມາໂລດ ໂອ້ຍ ຫາຍໃຈຜືດໂລດຫັ້ນນະ. ອໍ ເຫັນມາລະແບບຫາຍໃຈໜ້ອຍໜຶ່ງ ເພາະວ່າເຮົາຫັນເປົ້າເດ້ ແລ້ວກະ ເອົາ ດີແລ້ວເນາະ. ສະເໝີຕົ້ນສະເໝີປາຍເນາະ ຖ້າຊິເວົ້າໃນຕາມອັນນີ້ກັບພີ່ນ້ອງເອີຍ. ໄປ ບາດນີ້ເນາະ ລ່ຳລາຄືເກົ່າຄືເດີມເດີເນາະ. ຊ່ວງຄ່ອຍຄ່ຳລົງແລງມື້ນີ້ ພີ່ນ້ອງນຳເອີ້ນຈັ່ງ ດຽວມາຕິດຕາມນຳກັນອີກເນາະ. ໄປຕໍ່ຢູ່ເຂດແມ່ນ້ອງເອີງກ່ອນ ບາດນີ້ພີ່ນ້ອງເອີຍ. ຕິດຕາມເລື່ອງທີ່ດິນທີ່ທາງນຳກັນອີກເນາະ. ວ່າຊິມີຫຍັງມາເພີ່ມເຕີມ. ໄປເດີບ່າວເຜິ້ງເດີ. ໂດຍ. ເດີນທາງກ່ອນ ຂ້ອຍໄປວຽກຕໍ່ອີກກ່ອນ. ໄປ ໄປ ໄປເກັບອີກກ່ອນ. ໂດຍ. ເພິ່ນມີຫຍັງຢູ່ຫັ້ນນະ? ຫຶ? ມີຫຍັງຢູ່ຫັ້ນນະ? ມີຫຍັງ? ກໍຢູ່ກະຕູບລາວຫັ້ນແລ້ວ. ຮະ? ລາວກໍມີກະຕູບຢູ່ຫັ້ນແລ້ວ. ຄືວ່າໄປເບິ່ງທີ່ທາງຄືຢູ່ ກໍເບິ່ງທີ່ໃຫ້ລາວດຽວນີ້ນະ. ເບິ່ງທີ່ບໍ່? ໄປເບິ່ງທີ່ ຊິຊື້ທີ່ໃຫ້ລາວ ແຕ່ວ່າມັນຍັງບໍ່ໄດ້ ຍັງບໍ່ເໝາະຢູ່ນະ ກໍລອງຫາຫຼາຍໝ່ອງກ່ອນ. ຫຼັງ ໃຜໄດ້ເຂົ້າໄປບໍ່ເຊື່ອ? ຈັກ ຂ້ອຍບໍ່ຮູ້ນຳ ມີແຕ່ວ່ານຳສະເໜີແບບໃຜວ່າງກໍເຂົ້າໄປນັ້ນແຫຼະ. ໄປເລີຍບໍ່ນີ້? ຂ້ອຍຊິເຂົ້າໄປເລີຍຂ້ອຍນະ. ໂອ້ ໂດຍ ໄປ ໄປຊະ ໄປ. ໂດຍ. ໄປເບິ່ງນັ້ນ ເພາະວ່າມັນຄ່ຳເດ້. ໂດຍ ໂດຍ. ເອົາລະພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ສຸກທາງກາຍ ສະບາຍທາງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.